ໂອ້ ຂໍອະນຸຍາດຖ່າຍຄລິບກ່ອນຈັກບາດ. ສຳບາຍດີ. 6 ບາດກໍບໍ່ແຕກ. ແນວເຮົາຢາກ ຫັ້ນ ເຮົາຢາກມາເບິ່ງຕອນໂຍນນັ້ນແລ້ວ. ບໍ່ແຕກ. ປາສາມສີ່ເທື່ອບໍ່ຢູ່. ຫ້າເທື່ອ. ນີ້ມາຢູ່ໃກ້ພໍ່ພຸ້ນ ຢູ່ໃກ້ພໍ່ໃຫຍ່. ໂອ້ ຂ້ອຍວ່າ ເປັນອັນນັ້ນເນາະ ບໍ່ເຊື່ອກັບເຊື່ອໃດ. ເຮົາຢາກມາເບິ່ງຕອນໂຍນນີ້ແລ້ວ. ເຂົາວ່າໂຍນຖືກໄມ້ກໍຍັງບໍ່ແຕກ ເຂົາວ່າ. ເຮົາເລີຍຢາກມາເບິ່ງ ໄປເຫັນໝໍມືດວ່າ ໄປປ່າ ໄປວ່າຊັ້ນ. ເອົ້າ ໄປແຕ່ເຊົ້າແທ້ວ່າ. ໂອ້ຍ ນາຍເພິ່ນໄປແລ້ວວ່າຊັ້ນ. ໄປຊະວ່າ ນຳເອົາສຽມມາເດີວ່າ ນຳຫຼັງ. ມາຢູ່ໃກ້ພໍ່ເຖົ້າ. ໂຍນມາພີ້ກໍບໍ່ແຕກ. ໂຍນມາພີ້ກໍບໍ່ແຕກ ຢາກໃຫ້ມັນຢູ່ໝ່ອງ ໝ່ອງແປນ ແປນນີ້ກໍບໍ່ແຕກພີ້ ມາຕົກຫວ່າງນີ້ກໍບໍ່ແຕກ. ບໍ່ເຊື່ອກໍໜ້າເຊື່ອເດີພີ່ນ້ອງ ສ່ຽງໄຂ່ນີ້. ຮະ ໃສ ຖືກໃນໃສນະ? ຖືກຈຸດນີ້ເລີຍ. ນີ້ ຢູ່ໃສ ໃສບ່ອນພໍ່ໃຫຍ່ນະ? ໄຂ່ນະຕົກນີ້ ນີ້ ເຫັນບໍ່ໄຂ່ນະ? ຮອຍໄຂ່ນີ້ນະ ເຫັນບໍ່ນີ້ນະ? ໜ້າເຊື່ອບໍ່ນີ້ນະ? ອັນນີ້ແຫຼະຮອຍ ໜ້າທີ່ມັນກໍແຕກເນາະ. ເຮົາທັບຄ່ອຍໆ ຍັງແຕກ. ສຽມເຂົາເອົາມານຳຫຼັງ. ຢາກຢູ່ໃກ້ພໍ່ໃຫຍ່ ມາບົວລະບັດພໍ່ໃຫຍ່ແລ້ວ. ອັນນີ້ກໍຂອງເຂົາ ອັນນີ້ກໍຂອງເຂົາເນາະ. ຫາກໂຍນມາແຕ່ພຸ້ນບໍ່? ມາບໍ່ແຕກ ມາຮອດພີ້. ໂອ້ ເນາະ ນັ້ນນີ້ແນ່ ໜ້າ ອັນນີ້ເປັນກົນ ຮະ ເປັນກົນເນາະ. ຜູ້ຢາກຢູ່ບໍ່? ມັນບໍ່ແຕກ ບໍ່ຢາກຢູ່ ມັນເຕັ້ນດອງໆໄປນີ້ແຫຼະ ບໍ່ຢາກຢູ່ໃນໃສເລີຍບໍ່ແຕກເນາະ. ແມ່ນ ອັນນີ້ໂຍນເທິງ ປະມານວ່າສູງໆ ໂລກໍຍັງງຶດບໍ່? ເຮົາຢາກມາເຫັນຕອນນັ້ນແລ້ວ ເຮົາເຫັນຫຼາຍຄົນຢູ່ເວົ້ານະ ບໍ່ແຕກ ນີ້ນະ ຄວາມສູງຂອງມັນນີ້ນະ ເຈົ້າມາເບິ່ງໃນຂຸມນີ້ນະ. ເຫັນເລີຍ ຂຸມຈົນໂກນ ຄວາມສູງຂອງມັນແຫຼະວ່າ ບາດນີ້ນ້ຳໜັກມັນຊິເທົ່າໃດ? ໜ້າທີ່ມັນຖືກໜ້ອຍໜຶ່ງກໍແຕກເນາະ ມັນຈະເປັນຂຸມລົງສ່ຳນັ້ນ. ມັນຕ້ອງທາງອອກມາໃນນີ້ເນາະ. ລົດມັນຊິກ່ຽວມັນນີ້ ມັນມາ ມັນແລ່ນເຂົ້າຫາ ມັນຖອຍຫຼັງມາໜີລົດນີ້. ເພື່ອລົດເຂົ້າມາໄດ້ເນາະ ຄືວ່າແມ່ນນະ. ສ່ຽງໄຂ່ ສ່ຽງໄຂ່ບ່ອນຢູ່ໃໝ່ເນາະ. ເພິ່ນໂຍນສາມສີ່ບ່ອນພຸ້ນ ໂຍນໄລ່ມາແຕ່ຝັ່ງພຸ້ນ ຊອຍເຂົາແມ່ເຖົ້າພຸ້ນ ກ່ຽວມານີ້. ເອົາສຽມມານຳເດີ ເອົາ ເມືອເອົາເດ້ ວ່າແລ້ວເມືອເອົາຄຽນເດ້. ວ່າເຮົາບອກວ່າສຽມມານຳເດີ ສຽມຊື່ ຫາບໍ່ເຫັນບໍ່ ຄືໃດ ບໍ່ເຫັນ ຮະ ໂອ້ຍ ມັນຕ້ອງມີແໝ່ ດຽວເຮືອນເຂົາ ໄອ້ ພໍຢູ່ອັນນີ້ລະ ໄປນາເດຍນີ້ ໄປເບິ່ງໃໝ່ ໄປຕຸ້ຍ ເຈົ້າໄປເບິ່ງໃໝ່ ໄປ. ເພິ່ນຊິຢູ່ໃນນີ້ເນາະ. ຢູ່ຫັ້ນ. ເພິ່ນໂຍນຈັກຊິແມ່ນຈັກເທື່ອວ່າຊັ້ນ ເພິ່ນຢາກຢູ່ ຖືກບ່ອນຢາກຢູ່ເນາະ. ຄືໄຂ່ນີ້ເຂົາເຈົ້າສ່ຽງທາຍແລ້ວ. ຄືຈະໃຫ້ມັນຢູ່ໝ່ອງແປນໆນະ ມັນບໍ່ຢູ່. ຢູ່ບໍ່ທັນຄອງດູວ່າ. ອັນນີ້ເປັນຜູ້ອ້າຍກົກ ອ້າຍກົກຂອງຜູ້ເສຍຕົວນີ້ ເສຍຊີວິດນີ້. ເພິ່ນໄປທຳງານຢູ່ໄທຄືກັນ ຂຶ້ນມາງານນ້ອງນີ້ແຫຼະ. ໄດ້ຫຼາຍປານໃດຄືນນີ້ນະ? ເຮົາໄດ້ ໂອ້ ກູຫຼິ້ນ ກູຫຼິ້ນໜັກເລີຍ. ບໍ່ເຕີມມາໄດ້ເທົ່າໃດ? 1,000 ບາດ 1,500. ເຮົາກໍບໍ່ໃຫ້ໂຊກເດ້ ໝູ່ເປີດບໍ່ຜ່ານຈັກຮອບເນາະ. ເຮັດແນວໃດກໍໄດ້. ອັນນີ້ພໍ່ໃຫຍ່ບູນ ນັ້ນນີ້ນະ ພໍ່ໃຫຍ່ບູນນີ້ ພໍ່ໃຫຍ່ບູນ. ຫາກອັນນີ້ຈັກຂອງໃຜວະ ເອົາມາຢູ່ນະ ແຖວນັ້ນ. ຫື? ຄືວ່າຕັນທາງ ຕັນທາງກ່ອນໝູ່. ເຂົາເອົາເພິ່ນຢູ່ຕັນທາງ. ຊິທາງໃຫ້ມັນແປນເນາະ ເພື່ອພີ່ນ້ອງມາໝູ່ ມາຖິ້ມ ມາສົ່ງສະການ ກໍພໍໄດ້ນັ່ງພີ່ນ້ອງ. ເອົາແລ້ວ ຮອດຫັ້ນແລ້ວເຮົາກໍໂຈມເອົາ. ໝ່ອງນັ່ງໝ່ອງເຊົາ ຍາຄູ ຍາຊາແລ້ວ. ພີ້ແຫຼະ ແຖວໝູ່ນີ້ກໍໄດ້ລະນີ້ ນາຍ ແຖວນີ້ ມາສິລະວັດ ເຮົາທາງແປນສິລະວັດເພິ່ນຈັດໃຫ້ໂລດ. ເຫັດກໍຫຼາຍໄດ໋ແຖວໝູ່ນີ້ນະ. ໂອ້ຍ ເບິ່ງແດ່ນະ ເຫັດ ເຫັນບໍ່ນະ ເຫັດນະ ມັນອອກແລ້ວນະ ເຫັດດິນ ເຫັດຫຍ້າ. ໂອ້ ໂຍນຂຶ້ນບັກສູງໜຶ່ງ. ຜູ້ເຖົ້າເຂົາເຈົ້າວ່າຖືກໄມ້ຫຍັງກິ່ງເຂົາລ້ອມ ເຂົາລ້ອມ. ນ້ຳມັນມີແຕ່ຫຍັງອັນນັ້ນນະ. ອີຫຍັງໃນນີ້ບໍ່ຈົບລົງນີ້. ຂ້ອຍຢາກໃຫ້ເຈົ້າມາເບິ່ງນີ້ນະ. ນັ້ນແຫຼະ ຢາກມາເບິ່ງຕອນເຫັນຢູ່ ຂ້ອຍເມືອນະ ລົດສີຂາວແລ່ນອອກມານະ ກະດຽວໄປສົ່ງຍາຄູ. ເຂົ້າເຮົາບໍ່ທັນໄດ້ກິນນ້ຳຊ້ຳ. ກິນນ້ຳບໍ່ທັນອີ່ມຊ້ຳດຽວນີ້. ສີຕານນະຍັງງົງຢູ່ໄດ໋ນາຍເອີຍ ໄປໃສເນາະວ່າຊັ້ນ ລົດສີຂາວນະວ່າຊັ້ນ ຖາມເຮົາອີກໄດ໋ ເຫັນບໍ່ທາງນອກວ່າຊັ້ນ. ຫ້ວຍ ເຫັນນັ້ນແຫຼະວ່າລົດສີຂາວ ເຮົາວ່າລົດພໍ່ຄູນ. ໂອ້ຍ ແມ່ນແລ້ວວ່າຊັ້ນ ອອກພຸ້ນແລ້ວວ່າຊັ້ນ. ກິນເຂົ້າແລ້ວ. ໝໍສີຕານນະຍັງງົງຢູ່ ຍັງວ່າ ແລ້ວນີ້ຕິ ເລື່ອງເລື່ອງ ແລ້ວຍັງໂຕແລ້ວບໍ່ແຮງ ແລ້ວໂຕຍັງໜັກຢູ່. ຊວນບໍ່ແຮງເລີຍ. ເວົ້າເຮົາຊວນໄປແລ້ວແຫຼະ. ໄປລະ. ເອົາປາຍລົງ. ມັນຍາວພຸ້ນນະເຕີມ. ບໍ່ ແຕ່ເກົ່າເຂົາເຈົ້າເຮັດເນາະ. ເຂົາເຈົ້າເຮັດເບິດ. ທາງບ່ອນເຂົາກໍເອົາໂຄງເຫຼັກມາ. ບໍ່ແມ່ນມີເຫຼັກບໍ່ນີ້ກໍ ໄປບວດຮອດຍາມບວດລະພັກບວດໂລດ ຕ້ອງຮັບຜິດຊອບເທົ່ານັ້ນເດີ. ນີ້ບໍ່ຕ້ອງເດີນນະ ແທ້ນະ. ມີຢູ່ແລ້ວ ບໍ່ຖາມຫາລະ. ລາວໄດ້ຍິນຢູ່ບໍ່ນະ? ນີ້ບໍ່ຕ້ອງເດີນນະ. ຫຼືວ່າຈະເຮັດໄມ້ກໍ ມັນເປັນນ້ຳເຊື້ອເດ້ ມັນເປັນນ້ຳເຊື້ອ ເຊື້ອມັນ ສາຍເລືອດ. ໄດ້ຍິນເຂົາວ່າຄົນໄທບໍ ພໍ່? ຕົກລົງແລ້ວລາວເປັນຄົນໄທເນາະ ອັນນີ້ກໍເຊື້ອແນວຄົນໄທເດ້ນີ້ ຜູ້ເສຍນີ້ ສາວຂວັນນີ້. ນີ້ນະ ເຮົາໄປເຫັນຮອດເຮືອນພຸ້ນແຫຼະ. ພໍ່ລາວກໍລົດຊົນຕາຍຄືກັນ ອາຍຸເດ້ ແຕ່ກີ້ນະ. ສ່ຳໃດນີ້ລະວ່າ ສອງຫຼັກເລີຍເດ້ນີ້. ໄວ້ເຮັດຂົ່ມເຫງເລີຍບໍ່? ເອົາໄປແລ້ວ ສ່ຳນັ້ນ ເອົາລົງ. ຫຼັງອັນໝ່ອງເຂົາເຈົ້າຊິບໍ່ໃຫ້ເຮັດເດ້ ເຂົາເຈົ້າຊິປະເຮັດເອງເລີຍ ເພາະວ່າລາງເທື່ອເຂົາມີເຫຼັກມາ ເຂົາເອົາເຫຼັກຈຸບລົງເລີຍ. ເຂົາຊິມີເຫຼັກ ເຂົາເອົາເຫຼັກເຂົາມາຕັ້ງໃສ່ ເຂົາເຈົ້າບໍ່ໄດ້ໃສ່ຫຼັກຊ້ຳ. ເພາະວ່າມັນມີເຫຼັກຫວາ ອັນນີ້ເຮົາບໍ່ມີເຫຼັກ ເຂົາອັນຊິບໍ່ມີພວກນີ້ ເຂົາເຈົ້າໃສ່ ຢູ່ໃນເຊໂນນັ້ນກໍເຮັດໄດ້. ແນວມັນເລີຍໃສ່ອັນນີ້. ໂອ້ ຫຼາຍ ໆ ຕົວນີ້ຄືຂົ່ມເຫງ ເອົາໄວ້ໄມ້ເຮັດ ໄມ້ຂົ່ມເຫງ. ແມ່ນໜຶ່ງ ຍັງອີກສາມ ເອົາ 10 ອັນນີ້ກໍບໍ່ເຂົ້າ ເອົາ ອັນນີ້ກໍ ຕົວນີ້ມັນເຂົ້າ ເອົາ ນີ້ເອົາ. ເຮົາກໍຫ້ອງກໍຮູ້ຈັກນີ້ແຫຼະຊະ ກໍດຽວເອົາດິນຖົມດິນຫຍັງ ໃສ່ ຂອງເປັນຄຸຍເລີຍ ຕາຍແລ້ວຊື້ເລຍ. ຜູ້ເຖົ້າເພິ່ນພາເຮັດນັ້ນນີ້ແຫຼະເນາະ ຕ້ອງໃສ່ອັນນີ້. ແຕ່ເຮັດກໍຫຼາຍ ຫຼາຍເທື່ອແລ້ວໃດ ຫາກແຕ່ວ່າເຮົາບໍ່ຄິດຊະວ່າຢາກເບິ່ງແບບນີ້ນະ ວ່າເຮັດແບບໃດແນວໃດນີ້. ຂຸດລົງເຮົາວ່າກໍດຽວວ່າຖົມຄັກແນ່ ບໍ່ແລ້ວເອົາໄມ້ ເອົາອັນໃບໄມ້ຍັດເຂົາເນາະ. ກົນແນວໃດອັນນີ້ນະ ຄືເອົາໃບໄມ້ຍັດເຂົານີ້ ມັນດຶງງ່າຍ ເວລາ ດຶງງ່າຍບໍ່? ໄຟໄໝ້ນັ້ນ ອັນນັ້ນຄົນໂບລານນັ້ນ ເວລາໄຟໄໝ້ນີ້ແຫຼະ ອັນມ້ວນນີ້ມັນຊິຂອບເນາະ ເຮັດໃຫ້ມັນງ່າຍໃນການດຶງອອກ. ເພາະວ່າເຂົາບໍ່ຢາກໃຫ້ມັນມີຫຼັກມີຕໍນີ້ເດ້. ຖ້າຢ້ານຄັນເອົານີ້ພັງ ບັດຢ້ານມັນຄາ. ບໍ່ຢາກໃຫ້ຄາ ບໍ່ຢາກໃຫ້ຄາ. 2022 ພຸ້ນ 2022 ວັນທີ 3 ປີ ວັນທີ 19 ເດືອນ 6 ປີ 2022 ຍັງເຫັນຂຸມຢູ່. ເອົາໄມ້ໃສ່ໄປແລ້ວມັນອອກດອກ ເພາະວ່າເຮົາບໍ່ໄດ້ຖົມ. ມາຢູ່ໃກ້ພໍ່ໃຫຍ່ເດ້ ພໍ່ໃຫຍ່ລາວນີ້ ພໍ່ໃຫຍ່ກັບແມ່ໃຫຍ່ ດຶກມາແຕ່ຜູ້ແຖວຜູ້ເຂົາເລາະມາພີ້ ບໍ່ມີບ່ອນແຕກ. ໄຂ່ຂຶ້ນເທິງຫັ້ນ ເຫັນບໍ່? ກຳລັງກໍ່ກອງຟືນ. ເຈົ້າເປັນຄົນໂຍນເອງບໍ່ເນາະ? ບໍ່ ແຕກແລ້ວບໍ່ເຄີຍ. ປົກກະຕິກໍຕາມຫຼັກກໍຊ່ຳນີ້ກໍບໍ່ຍັງແລ້ວ. ມັນກໍລອງເບິ່ງ ເຮົາກໍເອົາໄຂ່ ເນາະ ໄປນີ້ແຫຼະ ຖ້າມັນແຕກນະ ຕົກນະ ຊ່ຳນີ້ນະ ມັນບໍ່ຊ້າຊ່ຳນີ້ ມັນກໍແຕກ. ແຕ່ວ່າໂຕນີ້ນີ້ ນີ້ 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 ອັນນັ້ນກໍບ່ອນໜຶ່ງ ຄິດໄວ້ ຈຳໄດ້ເດ້ ໄມ້ອັນນັ້ນນະ ນີ້ ນີ້ກໍບ່ອນໜຶ່ງ ເອົາ ນີ້